ເຈົ້າ ສະບາຍດີ, ມື້ນີ້ພວກເຮົາຊິມາແນະນຳວິທີການນຳໃຊ້ຈັກແຊັກສີ່ເສັ້ນເນາະ, ຍີ່ຫໍ້ຂອງແກັກລຸ້ນ C3 ຈັກແຊັກຄອມລະບົບໄຮບຣິດເນາະ. ສ່ວນວ່າມັນຊິເປັນຈັ່ງໃດນັ້ນ ເຮົາເບິ່ງວິທີການໃຊ້ງານຂອງມັນເນາະ. ຈັກລຸ້ນນີ້ມັນຈະເປັນຈັກລະບົບໄຮບຣິດເນາະ. ສ່ວນວ່າປຸ່ມການຕັດຂອງມັນກໍຄືປຸ່ມຕັດລາຍ, ເວລາເຮົາຫຍິບກ່າຍຜ້າ ມັນຈະຕັດລາຍອັດຕະໂນມັດເນາະ. ສ່ວນປຸ່ມການຕິດເປັດນີ້ກໍຄື ມັນໃຊ້ສຳລັບຕັ້ງລະບົບຍົກຕີນເປັດໂອໂຕ້ ຫຼືວ່າຍົກຕີນເປັດຢູ່ກັບຕີນເຮົາເນາະ. ສ່ວນຕົວ P ນີ້ກໍຄືເຮົາຕັ້ງຄ່າເນາະ. ສ່ວນຕົວນີ້ກໍຄືເພີ່ມຄວາມໄວເນາະ. ຈັກຄັນນີ້ມັນສາມາດເພີ່ມຄວາມໄວໄດ້ເຖິງ 6,000 ລະດັບ, ຊ້າສຸດຄື 500 ລະດັບເນາະ. ສ່ວນປຸ່ມນີ້ກໍຄືມັນປຸ່ມຣີເຊັດກັບປຸ່ມລະບົບເຊັນເຊີເນາະ. ຈັກລຸ້ນນີ້ມັນຈະມີຫຼອດໄຟ LED ຕິດມານຳເນາະ. ຫຼອດໄຟ LED ຕົວນີ້ມັນສາມາດປັບໄດ້ເຖິງສາມລະດັບເນາະ, ກໍຄືແຮງ, ກາງ, ຄ່ອຍເນາະ. ລະບົບຕົວນີ້ຄືເຮົາຕັ້ງໄວ້ລະບົບຍົກຕີນເປັດອັດຕະໂນມັດເນາະ, ກໍຄືເວລາເຮົາຜ່າເຂົ້າປຸບ ມັນຈະຍົກແບບນີ້ເນາະ, ຍົກອັດຕະໂນມັດເນາະ. ແລ້ວເຮົາມາຫຍິບເບິ່ງເນາະ. ຈັກຄັນນີ້ຈຸດພິເສດຂອງມັນກໍຄື ໃນເມື່ອເວລາຜ່າກ່າຍຕີນເປັດ ລະບົບເຊັນເຊີມັນຈະສັ່ງງານຕັດລາຍອັດຕະໂນມັດເນາະ, ກໍຄືມັນຈະຕັດອັດຕະໂນມັດເລີຍນະ. ເວລາຫຍິບອອກມາແລ້ວ ມັນຈະເປັນໜ້າຕາແບບນີ້ເນາະ, ຖືວ່າລຽບງາມເນາະ, ສະໝ່ຳສະເໝີເນາະ. ນີ້ເນາະ ຈັກຄັນນີ້ເວລາເຮົາຫຍິບແລ້ວມັນຈະນິ້ມ ສຽງນິ້ມເນາະ. ຈັກຄັນນີ້ມັນເປັນຈັກປະຢັດໄຟຟ້າໄດ້ເຖິງ 70 ເປີເຊັນເນາະ. ເວລາຫຍິບມັນຈະນິ້ມ ສຽງຈະງຽບເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.